ນໂຊກດີ ຄົນບຸນມີ ໄດ້ເຫັນຄລິບນີ້ ພາບນີ້ ມື້ນີ້ວັນພະຫັດ ວັນທີ 2 ເດືອນ 4 ອອກໃໝ່ 15 ຄ່ຳເພັງ ເດືອນ 5 ລາວ. ມື້ນີ້ຂ້ອຍມາສ້າງນ້ຳທຳບຸນ ຂ້ອຍມາເຮັດພາເຂົ້າ ມາສ້າງໂຮງທານ. ພໍ່ແມ່ພີ່ນ້ອງຄົນໃດເຫັນຄລິບນີ້ ພາບນີ້ ກໍຍໍມືເອົາບຸນນຳຂ້ອຍເດີ. ຕັ້ງຈິດອະທິຖານສ່ວນບຸນສ່ວນກຸສົນໃຫ້ຮອດໃຫ້ເຖິງຍາຕິກາວົງສາ ອະທິຖານເອົານຳຂ້ອຍເດີ ພໍ່ແມ່ພີ່ນ້ອງທຸກຄົນ. ຂ້ອຍມາສ້າງນ້ຳທຳບຸນມື້ນີ້ ອຸທິດໃຫ້ແມ່ຂອງຂ້ອຍທີ່ຈາກໂລກນີ້ໄປ ຈາກໄປປີກາຍວັນທີ 2 ເດືອນ 4 ມາຮອດມື້ນີ້ວັນທີ 2 ເດືອນ 4 ໄດ້ 1 ປີເຕັມ. ສາທຸເດີ ຜູ້ຂ້າສ້າງນ້ຳທຳບຸນມື້ນີ້ ຜູ້ຂ້າຂໍໃຫ້ແມ່ທໍລະນີ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ວັດວາອາຮາມ ທ້າວເວດສຸວັນໂນ ຄຸນສິ່ງສັກສິດທັງຫຼາຍ ຈົ່ງເປັນສັກຂີພິຍານໃຫ້ຜູ້ຂ້າ ຜູ້ຂ້າມາສ້າງນ້ຳທຳບຸນພ້ອມດ້ວຍຄອບຄົວ ແລະ ນ້ອງນຸ່ງຜູ້ຂ້າທຸກຄົນ ລູກຫຼານທຸກຄົນ ໄດ້ມາສ້າງນ້ຳທຳບຸນມື້ນີ້ ຂໍອຸທິດສ່ວນບຸນທີ່ສ້າງໃນມື້ນີ້ວັນນີ້ ຂໍໃຫ້ຮອດດວງຈິດດວງວິນຍານແມ່ຜູ້ຂ້າເດີ ແມ່ເຖົ້າແຕ່ງສະເຫຼີມສຸກ ຂໍໃຫ້ຈົ່ງເປີດດວງວິນຍານແມ່ຜູ້ຂ້າ ໃຫ້ມາຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ພ້ອມດ້ວຍຄອບຄົວ ລູກເຕົ້ານ້ອງນຸ່ງທຸກຄົນ ແລະ ໝູ່ຄູ່ທີ່ມາສ້າງນ້ຳທຳບຸນ ແລະ ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ເວລານີ້ ໃຫ້ແມ່ຜູ້ຂ້າມາຫອມຮັບເອົາເດີ ແມ່ເອີຍ ແມ່ເຖົ້າແຕ່ງເອີຍ ມາຫອມຮັບເອົາສ່ວນບຸນສ່ວນກຸສົນ ລູກເຕົ້າສົ່ງໄປໃຫ້ເຈົ້າເດີແມ່ເດີ ໃຫ້ເຈົ້າມາຮັບເອົາ ຮັບເອົາແລ້ວ ໃຫ້ອີ່ແມ່ເກີດດີສົມສຸກ ຂຶ້ນສະຫວັນຊັ້ນຟ້າເດີແມ່ເດີ. ບຸນກຸສົນພະລາທີ່ລູກສາວ ລູກເຕົ້າລູກຫຼານໄດ້ສ້າງໃຫ້ເຈົ້າມື້ນີ້ ຂໍໃຫ້ຈົ່ງກັບຄືນມາຫາລູກເຕົ້າ ແລະ ທຸກຄົນທີ່ເຫັນຄລິບນີ້ ພາບນີ້ ໃຫ້ມີກິນມີໃຊ້ ໃຫ້ມີຄວາມສຸກເດີແມ່ເດີ ໄດ້ສ້າງນ້ຳທຳບຸນສົ່ງໄປໃຫ້ເຈົ້າເດີແມ່ເດີ ສາທຸເດີ.